ຢ້ານບ່າຍພຸ້ນແຫຼະ. ບໍ່ຮູ້ຊະຕິ. ເຫັນແລ້ວ ເນາະ ປະຕູ ປ້າ ຢ້ານເພິ່ນຊິມາ ແຕ່ເກົ່າເພິ່ນມາຈັກໂມງຊະປະຕູ? ຊ່ວງບ່າຍບໍ່ ຫຼືທ່ຽງ? ບ່າຍ 2 ໂມງ ລາງເທື່ອກໍດີ ລາງເທື່ອກໍໂມງໜຶ່ງ. ໝໍນີ້ມາ ບໍ່ແມ່ນມັນຊິມາ. ເຈົ້າໂທຖາມດູ. ດຶງ ບອກມັນແລ້ວ. ເນາະ ປະຕູ ຖ້າກິນເຂົ້າຢູ່. ບອກມັນໃຫ້ຊື້ປີ້ງໄກ່ມາໃຫ້ກິນແດ່ເດີ. ເອີ ບໍ່ໄດ້. ປີ້ງໄກ່ເຊໂນບໍ່? ມາແລ້ວ. ຍັງ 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 ຕູ້ ຍັງ. ໂທ້ ມັນຖ້າກິນອັນເຂົ້ານຳ ມັນບໍ່ທັນໄດ້ກິນເຂົ້າເຊົ້າຊ້ຳເດນີ້ນະ. ບໍ່ມີຫຍັງກິນ. ແລ້ວ ຍັງບໍ່ທັນໄດ້ອອກມາເລີຍ ຫາກໍຮອດອັນແຖວໆຫຼັກ 8 ນີ້. ປາໂທ້ ບໍ່ທັນໄດ້ກິນເຂົ້າເຊົ້າຊ້ຳເດນີ້ນະ. ຖ້າກິນອັນປີ້ງໄກ່ນຳນະ. ແລ້ວມັນຍັງເຮັດໄດ້ລະ? ເວົ້າຢ່າອອກມາ. ເຮັດໄດ້ແລ້ວ ບໍ່ໄດ້ມາກໍຢ່າຢູ່ນີ້ແລ້ວເຮີ້ຍ. ຈະເວົ້າເຈົ້າຢ່າມາເນາະ. ມັນກໍເລີຍອອກຊ່ວຍແດ່ຈັກໜ້ອຍຕູ້ເອີຍ. ເອີ ເອີ ເອີ. ບໍ່ມີຜູ້ໄປບໍ່ຕອນນີ້ນະ? ເອົ້າ ຊຸມສະໜຸກແລ້ວຢູ່ໃນນີ້. ມາບໍ່ແມ່ນໄດ້ເບາະເນາະ. ເພິ່ນໄປເອົາຫຍັງໄປຊື້ປີ້ງໄກ່ໄປຝາກບໍ່? ບໍ່ແລ້ວ ເອົາແຕ່ບັດເຕີມເງິນນີ້ແຫຼະມາໃຫ້. ແລ້ວ ເຂົາບໍ່ໄດ້ບອກວ່າ ບໍ່ຈັກວ່າຊຸມເພິ່ນຊິມາ. ໂອເຄ ໃຈເຢັນໄວ້ກ່ອນ. ໂຍ ກໍເຢັນນັ້ນແຫຼະ ບໍ່ເຢັນກໍໄດ້ ຊິໄດ້ຂອງໝູ່ຜູ້ຊິຊື້ມາ ບໍ່ທັນມາຮອດ ເນາະ. ແມ່ນແລ້ວພໍ່ໃຫຍ່. ຄັນວ່າຝາກມາໄດ້ອັນຄືນ ອັນແນວອື່ນນີ້ໃຄລະບໍ່ ເອົາຝາກມາກ່ອນ. ແມ່ນ. ແນວນັ້ນລະ ຢ່າລືມເດີ. ໄປຢູ່ກັບໃຜຄືມີສຽງ? ຈັກເລີຍ. ຢູ່ກັບທີມງານນັ້ນເນາະ. ເຈືອດ ຄົນນີ້ແລ້ວ ຮັກຄົນນີ້ແລ້ວ ເພິ່ນວ່າ. ຮັກໝີເພິ່ນຕິ. ເລືອກຄົນນີ້ແລ້ວ ນີ້ນະ ເພິ່ນອັນຂຽນມາ ບ່າວເຈືອດເພິ່ນວ່າ ເພິ່ນມັກອັນນີ້ ຈັ່ງໃດໃສກໍຜູ້ສາວອັນ ເພິ່ນນັ້ນ ອັນນັ້ນມາ. ປະຕູກໍເຫັນບໍ່? ຮະ? ປະຕູກໍເຫັນຜູ້ສາວເພິ່ນອີກ. ເຫັນແລ້ວຜູ້ສາວເພິ່ນ ເພິ່ນວ່າມັກ ເພິ່ນມັກຄົນນີ້. ເຮົາກໍເອົາໂລດແຫຼະ ເນາະ. ອັນບ່າວອັນແພດນ້ອຍນັ້ນກະໂທໃສ່ກະບໍ່ຮັບ ເວົ້າແຕ່ກີ້. ແມ່ນເຂົາດຳນາບໍ່ພໍ່ໃຫຍ່? ຈັກແລ້ວ ອັນນີ້ເດ້ ນີ້ ອັນຜູ້ສາວອັນເພິ່ນສົ່ງມາໃຫ້ເບິ່ງເດີ ຂ້ອຍຊິໃຫ້ໝູ່ເຈົ້າເບິ່ງເດີ ເບິ່ງແລ້ວ ເບິ່ງໃນປະຕູ. ອັນນັ້ນຜູ້ສາວກະຢູ່ໃນນີ້ແຫຼະ ເຫັນຢູ່ຊື່ອັນຜູ້ສາວນັ້ນກະດີ. ມີຮູບເພິ່ນເນາະປະຕູ. ສົ່ງເຂົ້າມາໃຫ້ຂ້ອຍນີ້ ນີ້ເດ້ ນີ້ເດ້ ນີ້. ໃຊ້ປະຕູເບິ່ງໃນຮູບເພິ່ນນະ. ນີ້ໆ ເອົາເບິ່ງດູ ຮັບເບິ່ງດູນີ້ ລາວວ່າເຈົ້າຮັບເປັນບໍ່ ລາວວ່າ ຊື່ນັ້ນ ຄືວ່ານາງແກ້ວ ຫຼືນາງຫຍັງຢູ່ຫັ້ນ ເບິ່ງດູ ຮັບເອົາເບິ່ງດູ ລາວສົ່ງໃຫ້ມາ ລາວວ່າຮັບເອົາເດີ ລາວວ່າ. ໃຊ່ ຜູ້ສາວຄືມາງາມແທ້ປະຕູ. ຜູ້ສາວຫຼັກ 20 ແຫຼະນີ້ນັ້ນ. ເອີ. ສອງຄົນອັນນັ້ນນະ ແມ່ນເບິດແຫຼະ ຜູ້ນັ້ນແຫຼະຢາກມາຫາຂ້ອຍນັ້ນ ຢາກໄດ້ນີ້ຂ້ອຍແຫຼະ ນັ້ນແຫຼະ ຢາກຄຸຍກັບຂ້ອຍແຫຼະ ຊິມາຊັ້ນນະ ຫຼັກ 20 ພຸ້ນ ຂ້ອຍຈັ່ງວ່າ ເສື້ອສີອັນນັ້ນບໍ່? ຄັນວ່າເວົ້າຈົບເຈືອນັ້ນ ຢູ່ໃສກໍຕາມ ຄ່າສິ້ນເປືອງນັ້ນວ່າ ໂອ້ຍ ຂ້ອຍນີ້ໄປບໍ່ມີເງິນແລ້ວ ມາເອົາຂ້ອຍແດ່ ຂ້ອຍຍັງຂຶ້ນໄປເອົາໄດ້. ບໍ່ຍາກເນາະຕູ້ເນາະ. ເອີ ບໍ່ຍາກ. ໄດ້. ເອີ ບໍ່ແມ່ນວ່າຊິຍາກດອກ ຂ້ອຍຢູ່ນຳພໍ່ນຳແມ່ຂ້ອຍ ຂ້ອຍບໍ່ມີເງິນໄປຫາເຈົ້າ ຂ້ອຍໄປ ຂ້ອຍຊິເອົາເຈົ້າ ຊັ້ນ ເບິ່ງຮູບ ໂທມາໂລດ ຂ້ອຍຊິຂຶ້ນໄປເອົາ. ເອີ ຂໍແຕ່ลั่ນປາກວ່າມາແທ້ນະ. ເອີ ມາແລ້ວ ຄືຂ້ອຍເວົ້າວານນີ້ແຫຼະ ເວົ້າໃສ່ອັນ ບໍ່ ນາງບານ ອັນ ລົງຄລິບອັນ ອັນນັ້ນຂອງເບົາແຫຼ. ຮັບເລີຍ. ຖ້າໃຜຢາກໄດ້ລະມາໂລດ. ເອີ ຄັນແນວວ່າຈະແຕ່ງກໍທຳມະດາ ຮີດບ້ານຂອງເມືອງ ຄັນວ່າມາແລ້ວເວົ້າລົ້ນເຫຼືອກະເດຍກະດໍລະ ຂ້ອຍບໍ່ເອົາບາດນີ້ນະ. ຂ້ອຍເວົ້າຊື່ໃດ ຄັນວ່າຜູ້ໃດອັນນັ້ນ ຂ້ອຍມອບໃຫ້ເບິດ ໃຫ້ນາຕາກ້າວ ງົວຄວາຍໄປເຂົ້າຂ້ອຍ. ຢາກມາມື້ສອງມື້ ຢາກມານະ ເມືອແຮງເລີຍຕິ. ມາ ຢາກມາເອົາອັນ ຄືອັນທີ່ວ່າໄປຊວມຊຸມທີ່ເມືອແລ້ວນຳ ເຮີ ບໍ່ໃຫ້ມາຊ້ຳ. ມັນຊິເສຍເຂົ້າ ເອົາເມຍໃຫ້ໄກ່ກິນດີກວ່າ ອັນໃຫ້ຄົນຊຸມຈຳນວນນັ້ນນະ ຢ່າໂລດ ເມືອເນາະ. ມາ ແມ່ນຄວາມ ມາຫຼອກມາຫຼໍ່ ຄືກັນກັບອັນນີ້ມັນເບິດຈັກເທົ່າໃດລ້ານ ອີນາຍອັນເມືອຫວ່າງກີ້ນີ້ນະ. ໃຫ້ເທິງແມ່ ໃຫ້ເທິງເມຍ ໃຫ້ເທິງລູກ ສິ້ນເສື້ອຜ້າແພ ເອົາໂກຍ ຄັນແມ່ນຫາບຜູ້ດຽວນະ ໄປບໍ່ໄດ້. ແມ່ນລະວະ ອັນແຕ່ເຂົາເອົາເມືອນັ້ນ ຮັບເບິ່ງດູ ໄດ້ບໍ່? ໄດ້ແລ້ວເດ້. ຮະ? ເຫັນແລ້ວນີ້ເດ້ ໂປຣໄຟເພິ່ນ. ໄດ້ບໍ່? ເອີ ໄດ້ແລ້ວກໍໂທເບິ່ງດູ ໂທໃສ່ໂລດ. ເພິ່ນບໍ່ໄດ້ທັກມາຫາເຮົານີ້ ຄົ້ນຫາຊື່. ບໍ່? ຫາຄົ້ນຫາຊື່ນີ້ ທັກໄປເປັນເພື່ອນນີ້ເດ້. ສົ່ງຄຳຂໍເປັນເພື່ອນເລີຍເດ້ ບັກງາມໆ ນ້ອງເປັນແວ່ນຢູ່. ແຊຮູບມາດູຫະ. ນີ້ ນີ້ ມີອັນດຽວນະ. ເອີ ມີຫຼາຍຢູ່. ມາທາງນີ້ກໍມີ ນີ້ເລີຍ ມາທາງລຸ່ມ. ໜ້າຈະບໍ່ຖ້ວມບໍ່ນີ້ ຫ້ວຍອັນນີ້. ບໍ່ ມັນມາສະບາຍ. ອັນໂຕນີ້ກໍວ່າເຂົາອຶບແລ້ວ ອຶບຢູ່ ໃຫ້ມັນມີທາງໃນໂຕ ທາງໄປໄດ້ສະບາຍຢູ່. ໄປທາງໂຕນັ້ນໃຫຍ່ນະບໍ່? ແມ່ນໆ ສະບາຍ. ແມ່ນແຫຼະ ໂຕນັ້ນນະ ເຂົາບໍ່ອຶບແລ້ວ ຂອງຄົນເບິດ ຄົນເບິດບ້ານ ເບິດບ້ານທ່ຽວ ບໍ່ແມ່ນຊິທ່ຽວຄືໃນນາເຂົານີ້ ໃນນາ ມີບ່ອນຢູ່ອຶບແລ້ວເນາະ. ທຳມະດາມັນກໍຊິອຶບໄປໝູ່ທ່ຽວ. ຄັນນາເດ້ພໍ່ໃຫຍ່ ອຶບກໍພໍອຶບ ຄັນນາເຂົາ ຄັນນາກໍອຶບບໍ່? ໃນຄັນນາເຂົາແຫຼະອັນນັ້ນນະ ມັນແປນເນາະ ເຮົາຂຶ້ນ ຫັ້ນໃດ ແມ່ນໆ ເຂົາປັ່ນຄັນນາ ແມ່ນ ອຶບມັນນັ້ນແຫຼະ. ອັນນັ້ນກໍອຶບມາ ແລ້ວກໍຢູ່ນີ້ກໍອຶບນີ້ ເຈົ້າໄມ້ລົດທ່ຽວ ກໍເລີຍນັ້ນແຫຼະ ກໍຢ່າດອກ ອຶບກໍໝົ່ນໄປນຳນັ້ນແຫຼະ. ຖຽງໂຕອັນຢູ່ ໃກ້ໆ ບໍ່ ໝ່ອງອື່ນບໍ່? ທົ່ງນາຊຸມນັ້ນເດ້. ຢ່າໜ້ອຍຢ່າເບິ່ງຮູບຜູ້ສາວ ສາວຄົນໃດ ອັນຈຳນວນນີ້ນັ້ນ ເສື້ອຂຽວນີ້. ແທ້ເຂົາກໍເວົ້າຄືຈະວ່າ ເຂົາກໍຈັກເຂົາຊັງຫຼືເຂົານັ້ນ ເຂົາເອົາງົວໃນຕະລ່າງນັ້ນໄປຂ້າກິນ. ເອົາງົວເຈົ້ານີ້ ບໍ່ແລ້ວ ງົວເຂົາແຫຼະ. ງົວເຂົາໄປກິນນຳພຽງ ຢ້ານວ່າເຂົາ ມັນເຕັມທ້ອງ ກໍຄອບມັນບໍ່ຖືກບ້ານເມືອງແລ້ວ ຈັກໃຜລະຂ້າ ບໍ່ຈັກ ເນາະ ລັກໄປຂ້າກິນຢູ່ຫັ້ນ. ແມ່ນແຫຼະ ພໍ່ຕູ້ເອີຍ ກໍຄອບວັດນີ້ແຫຼະ ມັນບໍ່ຖືກບ້ານຖືກເມືອງເນາະ. ໂຕນັ້ນກໍທາງທ່ຽວຊ່ຳນີ້ກໍຍັງໄປອຶບ ອຶບໄປທ່ຽວ. ມຶງຢາກທ່ຽວກໍທ່ຽວກວ່າເຮີ້ຍ ຄັນເຂົາລົງກົກເຂົ້າກົກນ້ຳ ຄັນເຮົານີ້ຊິປົວແປງອີກຊ້ຳ ແປງໃຫ້ເຂົາໄປນະ ລູກຫຼານ ໄດ້ບຸນເນາະ ພໍ່ຕູ້. ເຈົ້າສະເໝີ ຊ່ຳວ່າຊ່ຳນັ້ນ ງານທ່ຽວກໍໄດ້ບຸນ ລັດນ້ອງຍໍ ໄປພຸ້ນມາພີ້ກໍມີແຕ່ຄົນແພງແລ້ວບັດນີ້. ເອົາແລ້ວ ເວົ້າ ເນາະ ເຮັດເພື່ອມື້ໜ້າໄດ໋ ເຮັດມື້ ເຮັດອັນນີ້ໄດ໋ ນີ້ນະ. ແມ່ນແລ້ວນະ ເຮັດຫຍັງກະເບິ່ງບ້ານເບິ່ງເມືອງເບິ່ງອັນນັ້ນແດ່ ເຫັນວ່ານີ້ ຄົນເຮົາເນາະ ເຮັດໃຫ້ຊັງກະຊັງ ເຮັດໃຫ້ແພງກະແພງເນາະຕູ້. ເອົາແລ້ວ ຄົນເຮົາຊຸມື້ນີ້. ພໍ່ຕູ້ ເມຍເກົ່າໄດ້ໂທມາຫາບໍ່ພໍ່ຕູ້? ຮະ? ເມຍເກົ່າພໍ່ຕູ້ ຜູ້ທີ່ຊິມາເປັນຈັ່ງໃດ? ບໍ່ໄດ໋ ມື້ນີ້ສອງມື້ແລ້ວເດ້. ບໍ່ເຫັນໂທບໍ່? ໄດ້ເລີຍວ່າຈະໄປເຮັດວຽກຢູ່ສະຫວັນຊະ. ໂອ້ຍ ຄວາມເວົ້າ ຢູ່ໃສກໍໄປໄດ້ ມັນຫາກໄປ ມັນບໍ່ໄປນະ ໄປພຽງ ໄປແຕ່ຄຳເວົ້າ ຊື້ແປ້ງນົວກິນກໍຍັງບໍ່ມີ ຈ້າງລົດມາສະຫວັນນີ້ ເອົາມານຳໃຜ? ເຫັນຂີ່ລົດຫຼໍ່ ເອົາລົດນາ ຊ່ຳນັ້ນນັ້ນ ຂ້ອຍບໍ່ຢ້ານລື່ນດອກ ປະຂ້ອຍເມືອ ຂ້ອຍກໍຍັງບໍ່ໄດ້ຢ້ານລື່ນ. ອັນເມຍແຕ່ລະຄົນນັ້ນ ເຈົ້າໂລດ ເນາະພໍ່ຕູ້. ຄັນເບິ່ງເຮືອນອີ່ໃດກໍພໍຊ່ຳນັ້ນນະ ເອົາໂລດແຫຼະ ເອົາມາມີຄວາມສຸກຊ່ຳໃດຊັ້ນ ນອນບໍ່ໄດ້ລຸກໄດ້ຕີເນາະ ລຸກມາປຸບປັບ ໄຂ່ແຕ່ຕູ້ ເອົາມານັ່ງກິນງາບ ງາບ ງາບ ກິນແລ້ວມານອນຢູ່ ຊ່ຳໃດຊັ້ນ ຄວາມມັນສະໜຸກສຸຂະ ເນາະພໍ່ຕູ້ ຍັງລັກເມືອເນາະ ຫາເລີກະຍະແລ້ວແບບນັ້ນເນາະ ວ່ານີ້ຍັງລັກເມືອຢູ່ ບໍ່ມັກສະໜຸກສະບາຍບໍ່? ຢ່າມັນແຫຼະ ນັ້ນຫຼາຍໆຄົນ ຫຼາຍຄົນເວົ້າອັນວ່າຂ້ອຍນັ້ນ ເອົາເດັກນ້ອຍ ເອົານ້ອຍໄດ້ອາຍຸ 20 ປາຍ 30 ຈົນໄດ້ລູກສອງແລ້ວເນາະພໍ່ໃຫຍ່ ເພິ່ນຍັງຊິຊ່ຳໃດອີກ ຊິເອົາອາຍຸ 80 ພຸ້ນບໍ? ມາຍັງ 80 ເອົາມາພຽງອາຍຸ 80 ແມ່ນເດ້ນະເນາະ ເຫັນບໍ່ໝໍນັ້ນ ອັນໝໍອັນອຶ່ງມາຂາຍອັນຂອງກິນອັນນີ້ເນາະ ເພິ່ນກໍນັ່ງຢູ່ຫັ້ນແຫຼະນະ. ເອົາໄປເຮັດຫຍັງເມຍເພິ່ນວ່າ ເອົ້າ ກໍເອົາມາມີຫຼາຍ ຫຼາຍແນວໄດ໋ເມຍນີ້ນະ ເຮັດຢູ່ເຮັດກິນ ຍ້າຍງົວຍ້າຍຄວາຍ ເບິ່ງເຈັບເບິ່ງໄຂ້ ພະຍາດໂລຄານີ້ຫຼາຍຢ່າງໄດ໋ລູກເມຍນີ້ ເມຍກໍເອົາ ເຮົາກໍຄືກັນ ເຮົາກໍເບິ່ງກັນດູແລກັນເບິດເຮືອນ ເອົາ ຄັນວ່າເຈົ້າບໍ່ເອົາແລ້ວມາຢູ່ໄດ້ແມ່ນເຮືອນເຮົານີ້ ປະເມຍເຈົ້າແລ້ວມາຢູ່ນີ້ ຂ້ອຍມອບໃຫ້ເບິດນີ້ ໄຮ່ນາຕາຂ້ານີ້ ບໍ່ໃຫ້ເຈົ້າຢູ່ກັບໃຜຢູ່ຜູ້ດຽວ ບໍ່ແລະ ເພິ່ນວ່າຫັ້ນ ປະໂຕມັນເປັນອັນດີ ຊິເວົ້າແມ່ເວົ້າແນວນັ້ນ ເປັນຫຍັງບໍ່ຢາກເນາະ ບອກໝູ່ກໍໄດ້ ບອກໝູ່ໄດ້ ບອກໂຕມັນບໍ່ໄດ້ ມັນກໍຫຼາຍຢ່າງໃດ ເອົາໄປເຮັດຫຍັງເມຍ ເພິ່ນວ່າເອົາແລ້ວ ວ່າທີ່ເພິ່ນຍັງບໍ່ປະເນາະ ປະໂຕມັນບໍ່ປະຈ້າ ກັບໝໍຕື້ນີ້ຢູ່ບ້ານຫົວຜາຍນີ້ ຈົນບໍ່ໄດ້ໄປໃກ້ກັນເທົ່າມື້ນີ້ແຫຼະ ເພິ່ນມານີ້ ມານີ້ ມາແລ້ວ ມາຢາມ ມາຢາມແລ້ວ ມາຜູກແຂນໃນນາຍາແມ່ນີ້ ແລ້ວເພິ່ນມາເລີຍສອງຄົນ ເພິ່ນກະໝໍຕື້ກັບໝໍອັນຫຍັງສອງຄົນເພິ່ນນະ ມາແລ້ວ ໂຕຢາກເອົາໄປຫຍັງສ່ຽວ ອັນເມຍນັ້ນ ຢູ່ມັນລະຄືສຳບາຍແທ້ ໄປໃສຢາກໄປໃສກໍໄປ ຢາກເຮັດຫຍັງກໍເຮັດ ໂຕລະໄປເວົ້າແນວນັ້ນ ອັນຄັນເວົ້າແບບນີ້ນະ ຢ່າ ໂຕກັບເຕງນະບໍ່ມາໃກ້ກັນກໍຢ່າ ກໍເວົ້າແນວນີ້ໂລດແຫຼະນີ້ ຕັດກັນໂລດກໍໄດ້ ເອົາມາເຮັດຫຍັງ ໂຕເອົາເຮັດຫຍັງຊັ້ນເມຍນະ ເອົາເຮັດຫຍັງວະ ຍ້ອນຄືນໄປແນວໃດເນາະ ປະໄດ້ແມ້ວະ ຢູ່ຜູ້ດຽວຄືເຕງນີ້ ອ້າວ ໂຕເວົ້າແບບນີ້ຢ່າ ບໍ່ມາໃກ້ເຕັງກະຢາກ ກໍມິດຈັດເທົ່າກັບມື້ນີ້ ບໍ່ມາໃກ້ເລີຍບໍ່? ເອົາແລ້ວ ບັດຊິເວົ້າໄປຫຍັງເນາະ ເອົາລະ ເອົາເຮັດຫຍັງເພິ່ນ ແລ້ວມັນຫຼາຍແນວໄດ໋ເມຍ ບໍ່ແມ່ນວ່າເວົ້າຄວາມຂີ້ດຽດລະອາຍ ບໍ່ແມ່ນຊິເອົາມາແຕ່ນອນນຳມັນ ດົມໃບນົມດົມແກ້ມມັນໄດ໋ ມັນກໍຫຼາຍອັນຫຼາຍຢ່າງໃນເລື່ອງເມຍ ແນວມັນແຫຼະ ເຮັດຢູ່ທຳກິນບໍ່ ເຮັດວຽກເຮັດງານ ບັດເປັນເວລາເປັນເຈັບເປັນໄຂ້ ໃຜເບິ່ງບາດນີ້ ເຈົ້າຢູ່ຜູ້ດຽວ ແມ່ນ ເວົ້າໂລດ ໂອ້ຍ ເຮົາເອົາເມຍຄື ບັດເຮົາເວົ້າຄືນບັດຮ້າຍ ແຫຼະ ມັນມີແຫຼະ ກັນຫັ້ນແຫຼະເນາະ ອັນຊົ່ວຮ້າຍຊົ່ວເວົ້າ ເວົ້າກັນແບບນັ້ນນະ ມັນກໍເອົາມາຫຼາຍແນວ ຊັ້ນມັນກໍບໍ່ມີຜູ້ເອົາແລ້ວ ຄັນລົງຊົກຊ່ຳນັ້ນແຫຼະ ບໍ່ເອົາໃຜລະ ຂາຍເບິດນານີ້ ເຂົ້າໄປບວດບໍ່ ຫຼືວ່າຊິໄປໃສກໍໄປໂລດ ເນາະ ຂາຍກໍໄດ້ນີ້ ຊິຂາຍຫຍັງຂາຍເບິດນີ້ ເງິນໃສ່ຖົງກໍໄປໂລດ ເອົາໃຜ ຂອງນາເຮົາ ໃບຕາດິນຢູ່ນຳເຮົາປານນີ້ນະ ບໍ່ໄດ້ ໃຜຊິມາຫວງມາຫ້າມ ແມ່ນແລ້ວນະ ພໍ່ຕູ້ເອີຍ ເວົ້າໃສ່ຫຼານຄືນນີ້ນະ ໂທມາເວົ້າເພິ່ນນັ້ນ ອັນຫຼານຜູ້ຢາກໄດ້ນັ້ນ ອັນງວດລົດນັ້ນກໍຍັງບໍ່ໄດ້ພໍນຳ ວ່າ ໂອ້ຍ ເຮັດແນວໃດ ເຂົາເຮັດແນວໃດ ປີນີ້ນັ້ນກໍຊິຂາຍອັນໂລໜຶ່ງ ອັນແຕ່ກີ້ ອັນປີກາຍນີ້ໂລໜຶ່ງ ອັນພຽງກໍ 200 ສົມມຸດມັນເວົ້ານະ ອັນບັກທຸລຽນນະ ບັກທຸລຽນ ປີນີ້ນະ 5000 ກໍຍັງບໍ່ຈັກມີຜູ້ຊື້ ມັນວ່າ ເນາະ ໃຫ້ຂ້ອຍເຮັດແນວໃດ ມັນວ່າ ນຳບ່າວ ມັນວ່າ ຂ້ອຍກໍອາໄສເຈົ້ານັ້ນກໍຊ່ຳພໍ່ຊ່ຳແມ່ ມັນວ່າ ບໍ່ແມ່ນວ່າທຳມະດາ ອີແກ້ວນັ້ນ ຂ້ອຍກໍຢາກໄດ້ໃຫ້ເຈົ້າຢູ່ ງວດລົດນີ້ປີໜ້າພຸ້ນມັນຈະເບິດ ມັນວ່າ ເຈົ້າຊິເຮັດແນວໃດ ນີ້ ແຕ່ກີ້ຂ້ອຍວ່າມັນຊິໄດ້ໝາກທຸລຽນ ເປັນປີນີ້ນະກໍເປັນຢູ່ ມັນວ່າ ມັນຫາຂາຍບໍ່ເປັນລາຄາ ມັນຫຼາຍເນາະ ມັນຫຼາຍ ຂ້ອຍຊິໄປສົ່ງງວດລົດອອກ 200,000 ພຸ້ນ ມັນວ່າຍັງຢູ່ນີ້ ຢາກເອົາໄປໃຫ້ເຈົ້ານັ້ນ ມັນກໍຊິໄດ້ບໍ່ ມັນວ່າ ເງິນຂ້ອຍອັນເບິດໃນກະໂຕຂ້ອຍນີ້ກໍບໍ່ມີຮອດອັນແສນ ມັນວ່າ ເຮັດແນວໃດ ຄັນປີໜ້ານະມັນຈົບ ງວດລົດນັ້ນໄດ້ ມັນວ່າ ຮັບປະກັນໂລດ ຄືຊີ້ນະ ອ້າວ ຍັງບໍ່ວ່າຍືດຍາວ ອັນກູຢາກໄດ້ຊະກ່ອນປີນີ້ຫວ່າງ 200,000 ຊິບໍ່ໄດ້ບໍ່ ພັງບາງເດືອນ 9 ເດືອນ 10 ພຸ້ນແຫຼະ ມັນວ່າ ຄັນໄດ້ກໍດີ ຂ້ອຍເບິດໝາກທຸລຽນພຸ້ນແຫຼະ ຄັນວ່າບໍ່ໄດ້ແຫຼະກໍແມ່ນເປັນບໍ່ໄດ້ ມັນວ່າ ມັນເວົ້າແຫຼະ ຂ້ອຍກໍອາໄສເຈົ້ານະບ່າວເອີຍ ຊ່ຳພໍ່ຊ່ຳແມ່ ວ່າຊັ້ນນະ ແນ່ ກໍຈັ່ງຊັ້ນແຫຼະ ວ່າຄືວ່າມິດມີຊີຊອມຢູ່ ໂອ້ຍ ຂ້ອຍບໍ່ມີນະບ່າວເອີຍ ເອົາໄປເອົາມາໂລດ ເງິນຢາກຊື້ແປ້ງນົວກໍຍັງບໍ່ໄດ້ແລ້ວ ເຊີນມັນຊິໃຫ້ເຈົ້າເປັນແສນເປັນສອງ ເພິ່ນວ່າ ເອົາແລ້ວເດີບາດນີ້ວ່າ ເນາະ ຂ້ອຍກໍເບິ່ງຄລິບເຈົ້າແຕ່ລະມື້ ບໍ່ໄດ້ປະເຈົ້າດອກ ບໍ່ໄດ້ປະແລ້ວ ຄືວ່າກູໂທໄປ ຂ້ອຍກໍບໍ່ມີອັນນັ້ນເຈົ້າ ຄືນນີ້ບັດຫຼານເຂີຍນັ້ນ ຜົວອີແພນັ້ນ ເອົາອັນນັ້ນມັນໄປໃຫ້ແມ່ເຖົ້າ ມັນແລ້ວກໍເວົ້າກັນຄັກແລ້ວບັດນີ້ ຮູ້ຈັກຄັກແລ້ວບັດນີ້ ຈັກເຮັດຈັ່ງໃດແຫຼະ ຄັນນາກໍລຸລົງລົງ ບໍ່ໄດ້ແມ່ນງ່າຍ ເຂົ້າງາມເດ້ບໍ່ພໍ່ຕູ້? ຮະ? ເຂົ້າພໍ່ຕູ້ນະງາມແຫຼະ ງາມຢູ່ໃດ ຂຽວຄັກອີ່ຫຼີນະ ຍັງບໍ່ເຊື່ອຜຸຍບໍ່? ບໍ່ ບໍ່ທັນໃຊ້ ທີ່ຊື້ມາແລ້ວ ມັນຜຸຍສອງຊອບແລ້ວຢູ່ຫັ້ນ ເອົາທີ່ຊື້ ທີ່ຊອບນັ້ນແຫຼະໃສ່ລະຢາ ຫວ່ານ ເອີ ລູກຊາຍບໍ່ມາຫວ່ານ? ວ່າລູກຊາຍບໍ່ໃຫ້ຫວ່ານ ມັນວ່າເຮົາຊິເມືອສີດໃຫ້ ມັນວ່າ ແມ່ນແລ້ວ ເຂົາຈະຂາຍຫຍ້າ ເອີ ເມື່ອແລ້ວ ຕົວເອງໂທໄປເຊົ້ານີ້ນັ້ນ ອັນໄດ້ຍິນເຂົາບອກຕົວເອງວ່າ ອັນເນີ້ຍ ຢາຂ້າຫຍ້າກັບອັນຜຸຍນັ້ນ ເຂົາລົນໃສ່ກັນແລ້ວຫວ່ານໂລດວ່າ ຢ່າ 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 ພໍ່ ມັນຕາຍຫຼາຍຄົນແລ້ວ ວ່າຊັ້ນນັ້ນ ແມ່ນໆ ເຮົາຊິເມືອສີດໃຫ້ດອກ ເຈົ້າຖືກຕ້ອງເດີ ວ່າຊັ້ນ ເອີ ຄັນວ່າຕົວນັ້ນ ເຮົາກໍຊິຢາວ່າ ຍັງເຮັດເຮືອນລົດໄຖ ລົດໄຖເອົາເມືອແຕ່ພີ້ແຫຼະ ມັນສັ້ນ ແລ້ວມັນຕໍ່ນະ ດຽວນີ້ມັນຕໍ່ ມັນເອົານັອດຫັນໃສ່ ມັນວ່າ ມັນເວົ້ານະ ເຮົາເຮັດແລ້ວ ແລ້ວລະບໍ່ນາຢູ່ພຸ້ນນະ? ແລ້ວແລ້ວ ແລ້ວຢ່າເອົາລົດມາສົ່ງບໍ່ບັດນີ້? ເອີ ຊິເອົາລົດມາສົ່ງ ເຮັດນາຫວ່ານ ຈັ່ງວ່າຊິໄປຊື້ສັງກະສີນັ້ນ ບໍ່ ຫຼືວ່າຊິເລີກເອົາໂຕນີ້ແຫຼະໄປມຸງນະຫັ້ນບັດນີ້ ລົດນະບໍ່ຄອງໄດ້ແລ້ວບັດນີ້ ຢ່າມັນບໍ່ໄດ້ ໂອ້ ເລື່ອງປີນັ້ນປີນີ້ແລ້ວເນາະ ແລ້ວຢາກໃຫ້ຜູ້ອື່ນ ຜູ້ອື່ນກໍຢາກໄດ້ຢູ່ນານີ້ຮັກ ແລ້ວຄຸຍ ຢ່າ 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 ໄປເບິ່ງບ່ອນເຂົາປ້ານໄປເຊົ້ານີ້ ອັນຂຸດແຕ່ ແປວ່າຄັນເນາະນີ້ ສັບເຂົ້າມາພີ້ແຫຼະ ແດນບໍ່? ເອີ ແດນນີ້ ສັບອັນຄັນນີ້ລຽນໄປເລີຍນີ້ ບັດນີ້ລະຂຸດຄັນນີ້ ເຂົາຄວ່ຳມາພີ້ ພີ້ປ້ານອອກມາພີ້ ຂຸດຂອງເຮົານີ້ແປະທາງນີ້ບັດນີ້ ຂຸດຂອງເຮົາ ເອີ ແປະທາງເຮົາ ເອີ ຂຸດທາງເຂົາເຂົ້າ ອັນຂຸດທາງເຮົາແປະທາງເຮົາ ແລ້ວໄປເບິ່ງແລ້ວເຊົ້ານີ້ຮັກ ຄັນຊິເອົາອັນຫົວໜ້າຫົວຕາມາເບິ່ງ ມັນບັດຊິໂພດ ເອົາໃຫ້ເຂົາເຮັດໄປຊະກ່ອນ ເລື່ອງອັນໂລບດິນເລືອດຮ້ອນນີ້ ບໍ່ແມ່ນທຳມະດາໃດ ແມ່ນ ຊູໃຊ້ຄູ່ມິດແຮ່ມິດຊາຍແທ້ໆໃດ ອັນໂລບດິນໂລບຮ້ອນໃດ ແມ່ນແຫຼະ ເອົາຮອງໝູ່ມາກອບໂກຍ ເອົາຮອງໝູ່ມາເປັນຮອງໂຕນີ້ ໃຊ້ແທ້ໆໃດ ອັນນີ້ໃດ ເອີ ເພິ່ນຍັງບອກຢູ່ ຢ່າລູກເອີຍ ຢ່າເຮັດເດີ ໂລບນີ້ຢ່າດອກ ມັນມີຫຼັກແດນຢູ່ເນາະຕູ້ເນາະ ເອີ ຮອງເຮົາເປັນຮອງເຮົາ ເຂົາວ່າລະບໍ່ຢ້ານເປັນອັນນັ້ນກໍຢ່າເຂົາ ມັນຫາກໄປ ເປັນເອງມັນດອກ. ຊິເວົ້າອັນນັ້ນໄປຫຍັງ? ແມ່ນນີ້ແຫຼະ. ອັນບ້ານເມືອງບໍ່ໄດ້ເຈັບບໍ່ໄດ້ໄຂ້ ໂຕໄຂ້ໂຕຕາຍແມ່ນບໍ່? ມັນເປັນຫຍັງ? ກໍຍ້ອນວ່າມັນບໍ່ສິນທຳ ມັນບໍ່ສັດບໍ່ຊື່ ໂລກບໍ່ຂອງໝູ່. ມັນຊິເວົ້າອັນນັ້ນໄປຫຍັງ? ມັນຫາກເປັນ ຍາກໄປຫຍັງ? ເລື່ອງຄົນນີ້ ຄັນສັດຊື່ບໍລິສຸດ ມັນກໍພໍຢູ່ພໍໄປພໍມາແມ່ນບໍ່? ແມ່ນ. ບຸນຫຍັງ? ບຸນນະກຸສົນຂອງເຮົາທີ່ວ່າສັດຊື່ ມາຊຸກຍູ້ເຮົາ ເຮັດຫຍັງ ກໍໄດ້ເນາະ. ຊາດກໍບໍ່ສັດບໍ່ຊື່ ຍາຄູຢູ່ໃນວັດກໍບາບ ຄັນບໍ່ສັດບໍ່ຊື່. ແມ່ນແຫຼະ. ລາງອົງເວົ້າຄວາມຂີ້ດຽດລະອາຍ ກໍບໍ່ແມ່ນຊິເປັນຄູອົງດອກ. ແມ່ນ. ໄປຫຼິ້ນແມ່ອອກຈົນມານໄດ້ລູກກໍມີ. ເຫັນຫຼາຍຢູ່ຕົວ ເອີ ມັນຫຼາຍ ໃນບ້ານກຸດແຄນີ້ ເຫັນຫຼາຍຢູ່ຕົວນີ້. ຈານຫຼົງນີ້ ຈານຫຼົງຊື່ລາວນະ ໄປຫຼິ້ນອີແຄນ ເຮືອນຢູ່ໃນໃກ້ວັດ ກໍໄດ້ອີຍຸງນີ້ ຊິເວົ້າອັນນັ້ນໄປຫຍັງ? ເນາະ ປະຕູ. ເຫັນຫຼາຍຄົນຢູ່ນີ້ ບາງຄົນກໍໄປຄາຣາໂອເກະຢູ່. ອີແຄນເນາະ ອີແຄນບໍ່ໄດ້ເອົາຜົວຈັກເທື່ອ ເຮືອນຢູ່ແຄມວັດ ເຫັນມານ ບັດນີ້ເຂົາວ່າ ແມ່ນຫຍັງອີແຄນ ຈະມັນມານຫີນມານຫຍັງ? ເອົາຫີນມາແຕ່ໃສມາເຊີງຄົນມານ ບັດແລ້ວໄດ້ລູກຂະລາດອອກ ໄດ້ລູກແລ້ວກໍຮູ້ຈັກແລ້ວ ບັດນີ້ຜູ້ຫຼິ້ນ ຈານຫຼົງຢູ່ໃນວັດ ຍາພໍ່ຫຼົງຫັ້ນເດ. ນັ້ນ. ອ້າວ ໂອ້ຍວ່າ ເຫັນແລ້ວບໍ່ວ່າ ເນາະ ປະຕູ. ຈັ່ງຊັ້ນແຫຼະ ຈັ່ງວ່າຄົນເຮົາ ບໍ່ໄດ້ເວົ້າຫຼາຍດອກ. ຫັ້ນເດ ຈານເຮືອງ ຈານເຮືອງ ອັນຄົນວຽງຈັນນີ້ ມາຫຼິ້ນອັນໃນບ້ານຫົວຄຳນີ້ ເອົາແມ່ອອກຂຶ້ນໄປນອນຢູ່ຊິມ 7 ມື້. 7 ມື້ນອນຢູ່ຊິມ. ຊິເວົ້າອັນໃດຊັ້ນ ເອົາຜູ້ສາວຂຶ້ນໄປນອນຢູ່ຊິມ. ເອົາ ໃຜຊິຂຶ້ນຈະໃກ້ຊິມເນາະ? ແມ່ນແຫຼະ. ແມ່ນແຫຼະ. ຖ້າເຂົາບໍ່ເຫັນນຳຜູ້ນັ້ນລະ ຫາຮອບຫາຮອບ ມາແລ້ວເຂົາໄປຊອກເຫັນຢູ່ໃນ ເຂົາຕ່າງນະ ຢູ່ໃນຊິມ ເຂົາໄປຊອກເຫັນຢູ່ຊິມພຸ້ນແນ່. ເຂົາກໍໄລ່ສິກ ຜູ້ໜຶ່ງບ້ານຫົວຄຳກໍຢາກສຳຄັນ ຜູ້ໜຶ່ງນະມາບວດຢູ່ຫົວຄຳນີ້ກໍ ບັດນີ້ມີຜູ້ສາວຢູ່ຕະຫຼາດດົງເນາະ. ໂດຍ. ເຂົາອອກພາໄປ ໄປແລ້ວຕິ? ເອີ ໄປອັນຫຼິ້ນນັ້ນ ຫຼິ້ນສາວບໍ່? ຫຼິ້ນສາວນັ້ນ. ແກ້ຜ້າຄຸມອອກກໍໃສ່ຖົງ ແລ້ວກໍຫຼິ້ນສາວ ໃສ່ຖົງ ໃສ່ເສື້ອ ໃສ່ໝວກແຫຼະ ໃຜຊິຈັບມັນ? ມື້ນັ້ນເທວະດາຂາຍ ເຫັນບໍ່ນະ? ມັນເປັນ ມາລົດເຈືອກບັດນີ້ ແນ່ ເນາະ ລົດນັ້ນ ເພິ່ນກິນເມົາເດ້ບັດນີ້ ຄົນຍາຄູບັດຢູ່ໃນວັດບໍ່ໄດ້ເຄີຍກິນເບຍກິນເຫຼົ້າເນາະ. ເອີ ເດີນຮອດເທື່ອໜຶ່ງເນາະ. ມານີ້ ມານີ້ ບັກອັນຜູ້ພາໄປນັ້ນກໍບ້ານຫົວຄຳນີ້ ລົດເຈືອກຕິ ບັດນີ້ໄປເຂົ້າອັນໂຮງໝໍ ແນ່ ໂຮງໝໍຄຸ້ມນີ້. ເຂົາວ່າຍາຄູບ້ານນັ້ນບ້ານນັ້ນ ເຂົາອັນນີ້ ເອີ ແນ່ ໄປກວດເບິ່ງຖົງລົດ ຜ້າຄຸມເຕັມອາຍະຢູ່ ຜ້າຈຸບົງຢູ່ນັ້ນເນາະ. ເອີ ເຂົາກໍໄລ່ສິກເລີຍ ຫັ້ນເດ ເຫັນແລ້ວບໍ່? ຍາຄູໃນວັດ ອັນນີ້ຍາຄູບ້ານນອກໄດ໋ນີ້ ຄັນເວົ້າບໍ່ແມ່ນບັກບາບ ຄັນໃນເມືອງນີ້ ຂ້ອຍຢ້ານເກືອບຄູ່ຄືນ ອັນຊາວໃນເມືອງຫັ້ນໃດ໋. ເອີ ມັນຕ້ອງຕິດຕໍ່ກັນໂລດ. ເອົ້າເນາະ ໂທລະສັບຄູ່ມື້ນີ້ ແມ່ນ ອາໂຫຼ ໄປລັດຂ້ອຍຢູ່ຫັ້ນເດີ ມັນກໍໄປແລ້ວເນາະ. ເອີ ຈັ່ງວ່າ ໂອ້ຍ ເຊົາໆ ຄູ່ມື້ນີ້ຕິ ຄູ່ມື້ນີ້ນັ້ນ ເນາະ ປະຕູ. ອຳຫອມໄປຊັ້ນ ຂໍແຕ່ມີເງິນ ຄູ່ມື້ນີ້ໄດ໋. ແມ່ນຢູ່ ເນາະ ບໍ່ແມ່ນວ່າອັນນັ້ນດອກ. ດີໆ.